ໃຫ້ແຊບຄືກັນ. ອັນໃດວະ ນຳຮ້ານເຈົ້າແຫຼະ ຊື້ເມືອກໍໃສ່ເລີຍວ່າຢູ່ ເວົ້າຫຼາຍໆ. ໄປ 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 ຕຽມພ້ອມ ຕຽມພ້ອມ ພີ່ນ້ອງເນາະ. ຄົບຮຽບຮ້ອຍ ບໍ່ໄດ້ລືມຫຍັງ ບໍ່ໄດ້ ບໍ່ໄດ້ລືມຫຍັງຕິ? ບໍ່ ບໍ່ໄດ້ບໍ່. ໂອ້ໂຫ ມີແຕ່ເຄື່ອງ ມີແຕ່ເຄື່ອງລູກສາວພີ່ນ້ອງ ເຕັມອະຍະຢູ່ໃນລົດ ຄັກອີ່ຫຼີ. ຊາຍຂ້ອຍອອກແຕ່ເຮືອນເລີຍ. ໂອ້ຍ ແລງເຂົ້າແລ້ວ. ສະບາຍດີເດີເນາະ. ສະບາຍດີ. ໂດຍ ໂດຍ. ໄປຄ່ຳໄປມືດໄດ້ມື້ນີ້ ພີ່ນ້ອງເອີຍເນາະ. ນີ້ກະກຳລັງຊິພາກັນໄປໂມບຸນເນາະ ນຳພໍ່ເຖົ້າບ່າວຍາວ ພີ່ນ້ອງເນາະ. ເພາະວ່າຕະກີ້ວ່າກາຍມາແລ້ວວ່າຊິໂມແລ້ວ ລ່ວງມາວ່າພໍດີເຖົ້ານ້ອງໆ ພຸ້ນລະ ໂອ້ ມານັ່ງນຳກັນເປັນຫຍັງອ້າຍ ຈັກເລັກຈັກນ້ອຍ ເຈົ້າກໍເມືອອາບນ້ຳໃນ ຊວນເອື້ອຍເພິ່ນມານຳເນາະ. ໄປ ແຕ່ວ່າກໍມັນຍັງເວັນແດ່ຕອນນັ້ນເນາະ ພໍຖ້າກາຍມາກໍເຫັນເປະຫາເຮັດເອື້ອຍບຸນນະ ໄປ ໄປ ພີ່ນ້ອງ ຄົນກໍບໍ່ຫຼາຍປານໃດ. ເອົາ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ທາງຕ່າງປະເທດນຳເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍ. ໄປພີ່ນ້ອງເນາະ ພຸ້ນລະ ໄປພົບໄປເຈີກັນທາງເຮືອນບ່າວຍາວພີ່ນ້ອງເນາະ. ຈັ່ງໃດລະທາງທີມງານອອກໄປແລ້ວບໍ່? ເບິ່ງ ຈັ່ງໃດ ຈັ່ງໃດ ທາງທີມງານເຮົາບໍ່ໄດ້ມີຜູ້ໃດໄປອັນໂມບຸນນຳພໍ່ເຖົ້າບ່າວຍາວບໍ່? ໄປແລ້ວບໍ່ ໄປແລ້ວບໍ່? ທາງນີ້ກຳລັງໄປເດີ ກຳລັງອອກແຕ່ເຮືອນ. ແຕ່ວ່າເພິ່ນໂອນໂມເອົາບໍ່? ຮະ? ຫຼືວ່າໂອນໂມເອົາບໍ່? ຜູ້ໃດສະດວກແບບໃດກໍໄດ້ພີ່ນ້ອງເນາະ. ຢ້ານວ່າມາແຕ່ວຽກແຕ່ງານຄ່ຳມືດເນາະ ບາງທີກະ ຫຼືວ່າແວະໂມເລີຍ ປະມານນີ້. ຜູ້ໃດສະດວກແບບໃດກໍໄດ້. ອັນນີ້ກໍວ່າຊິແວະໂມແຫຼະ ແຕ່ພໍດີວ່ານ້ອງໆເພິ່ນມາ ເມືອອາບນ້ຳກ່ອນນະ ເຮົາກໍບໍ່ທັນໄດ້ແວະຄືກັນ. ນີ້ກໍຄົງບອກໃຫ້ເພິ່ນແວະໂມເລີຍເນາະ ເພາະວ່າຢ້ານວ່າ ຢ້ານ ກາງ ມັນກໍບໍ່ໄດ້ໄກປານໃດພີ່ນ້ອງເອີຍເນາະ ເພາະວ່າຢູ່ ຍັງນັ່ງໃສ່ຈິລໍຢູ່ ຕອນໂທມານະ ຫາກໍມາແຕ່ນາວ່າ ໃກ້ບໍ່ໄກ ພໍນົກເປັດບິນຮອດພີ່ນ້ອງ. ນີ້ແຫຼະ ໄປ ໄປ ພຸ້ນແຫຼະ ມັນມືດແລ້ວ ດຽວໄປຕໍ່ເຮືອນບ່າວຍາວພຸ້ນແຫຼະພີ່ນ້ອງເອີຍ. ອີກ ບັດນີ້ກໍຮອດງານພຸ້ນແລ້ວເນາະພີ່ນ້ອງ ຮອດເຮືອນບຸນແລ້ວ. ຖອຍລົດຄືນ ຫາບ່ອນຈອດ ບໍ່ມີບ່ອນຈອດລົດພີ່ນ້ອງ ລົດເຕັມເລີຍ. ນີ້ໄດ້ນີ້ ແອບເຂົ້ານຳອັນລົດສີແດງນີ້ໄດ້ບໍ່? ໄດ້ ໄດ້ ສະບາຍເນາະ ພໍດີກັບທາງເຂົ້າ ບໍ່ຕັນລົດຈັກເພິ່ນ ມັນເປັນທາງເຂົ້າໃນບ້ານ. ໄປທາງໃດ? ເຮົາອອກນັ້ນໆຢູ່ ເຮົາເຂົ້າໄປໃນເລີຍກໍໄດ້ຕິ. ຕາລົດນະຊິອອກຢູ່. ຢ່າເລີຍ ເຂົ້າ ທາງພວກ ທາງພູເຂົາ ພໍດີແຂກຄົນເພິ່ນກຳລັງເລີ່ມມາໂມເນາະພີ່ນ້ອງ. ຕອນນີ້ກໍປະມານ 2 ທຸ່ມ 8 ໂມງ. ໂອເຄ ໂດຍ ສະບາຍດີ. ສາຍຊິງມາມື້ນີ້ ຄັກເອີຍເນາະ. ສະບາຍດີອີກເທື່ອໜຶ່ງ. ເປັນຈັ່ງໃດ? ຮະ? ຄັກຢູ່. ມາໂມບຸນ. ໂດຍ ໄປຈ້ະ ໄປ ເຂົ້າໄປໃນໄປ. ໄປ ສຽງເພງຄືຢາກດັງເນາະ. ອັນນັ້ນກໍປົບໄດ້ເຮົາ. ສະບາຍດີເດີ. ໂດຍ. ໄດ້ແລ້ວ ຢ້ານວ່າໄດ້ເຫັນຕໍ່ ໄປ ມາບຸນ ມາບຸນ. ຕຳໝາກຕ້ອງເດີ. ໂທ້ເນາະ ເປັນຕາຊື່ນຕານອນແທ້ເອີຍ. ໃຫ້ຈັບໃຫ້ກ່ອນ ເຂົ້າໄປ. ສຽງເພງກໍຍັງຢູ່ເຮົາຢູ່ບໍ່? ເດີ. ສາທຸ. ແມ່ນ ໂອ້ຍ ປະມານ 4-5 ເດືອນນັ້ນແຫຼະ. ໝູ່ບຸນ ໝູ່ບຸນບ້ານເຮົາເນາະ ພີ່ນ້ອງເນາະ. ແຕ່ຂ້າງນອກເນາະ ມັນໃກ້ຮ້ານເພິ່ນເນາະ ລົດຮຶມໆໆຢູ່. ປ້າ ເພິ່ນເອົາຂະໜົມຕ້ອນນີ້ບໍ່ເຮີ້ຍ? ກໍມີຫັ້ນແຫຼະ. ໂອ້ ຂະໜົມຕ້ອນອີກ. ສະບາຍດີເດີ. ສະບາຍດີເດີ. ລາວບໍ່ໄດ້ຍິນ. ໂດຍ ລາວບໍ່ໄດ້ຍິນ. ໄດ້ນັ່ງນີ້ບໍ່? ນັ່ງ ນັ່ງກັນ ຕະກູ ຕະກູ. ນີ້ກິນເຂົ້າອີ່ມໄປໄດ້ຄືກັນ. ເບົາໄດ້ ເບົາເດີທ້ອງເດີ. ລົດ ໄດ້ຫຼັບໄດ້ນອນຢູ່ບໍ່? ໄດ້ຫຼັບໄດ້ນອນຢູ່ບໍ່? ນອນຢູ່ ບໍ່? ແຈ້ງ ມີຈັດໃຫ້ບໍ່ໄປນັ່ງ. ຈະໄປນັ່ງບ່ອນແຈ້ງ. ເພິ່ນວ່າຈັດໃຫ້ບ່ອນແຈ້ງຄືນັ່ງບ່ອນມືດ ເພິ່ນວ່າ. ໄປຊະ ໄປ ໄປ. ເພິ່ນຢ້ານຖ່າຍຄລິບບໍ່ງາມ ເພິ່ນວ່າ. ໂອ້ຍ ເພິ່ນແຮງຈັກ ພີ່ນ້ອງເນາະ. ມາຊີມເຂົ້າປຸ້ນເຊໂນຊັ້ນບໍ່? ກິນອີ່ຫຼີແລ້ວເຮົາ. ຊີມແລ້ວ ຜູ້ ໂດຍ ສະບາຍດີ. ໂພດໂພໄມ້ກັນເນາະ ຂໍເອົາໂປ່ງໆ. ດົນໄດ້ 4 ປີ. 3 ປີ 2 ປີ 3 ປີ. ສັກເດືອນດົນຢູ່. ທາງນີ້ກໍບໍ່ໄດ້ມີຊອງຄືກັນ. ບ້ານເຮົາກໍຄືກັນ ເຮັດແບບນີ້ບໍ່ດີແລ້ວ. ເຮັດຊອງເຮັດຫຍັງຂ້າງແນ່ບໍ່ເອື້ອຍ? ເຈົ້າບໍ່ໄດ້ມາໂມ້. ແມ່ນໆ ຜູ້ໃດອັນນີ້ແຫຼະເພິ່ນຊິ ເຮົາມາ ເຮົາລ່ວງໄປເລີຍເດ້. ນີ້ນາຍເພິ່ນເວົ້າຢູ່ມື້ນະ. ເພາະວ່າມາກິນທານນຳລາວບໍ່ທັນ ກໍເລີຍບໍ່ໄດ້. ເອົາ ໂອ້ຍ ເມຍເຮັດໃຫ້ແຊບຄືຫຍັງ? ອັນໃດວະ ເມຍເຮັດໃຫ້ແຊບຄືຫຍັງນີ້ວະ ນັ່ງຈັບກ້ອງຫັ້ນແຫຼະ. ມາໂລດສາມສີ່. ໂອ້ ໂຄ ຂໍ້ດີຄືມີເມຍມານຳນະເບິ່ງຫາ. ອ້າວ ໂອ້ໂຫ ນາງຈັບຕະກໍ ໃຜບອກໃຫ້ເອົາເອື້ອຍມານຳວະ? ເອີຍ ບໍ່ມີນະ ແນວນີ້ເນາະ. ເຮົາກໍມາແຕ່ນາສະພາບ ດຳນາບໍ່? ໄປຖາງຫຍ້າໄປສົ່ງເຂົ້າຢູ່ນາແຫຼະ ຍັງບໍ່ທັນໄດ້ດຳດອກ. ນີ້ ບໍ່ດຳບໍ່? ມາມື້ເດີຫັ້ນ ໄປນາເຂົາຈອດອີ່ຫຍັງກໍກິນເຂົ້າກໍບໍ່ຫຼາຍ. ກິນເຂົ້າມາແລ້ວບໍ່ຫຼາຍ. ເດ້ ມາແລ້ວ. ໂອ້ ໂທ້ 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 ເຮີ້ຍ ມາຊ້າແທ້ ບໍ່ແມ່ນດອງບໍ່ເນາະ? ບໍ່ແມ່ນລັອກກະແລັກກ່ອນ ມັນຈັກກ່ອນຊິມາກະເຮີ້ຍ ໃຈເຢັນໆ ເອີ ປັບນອກໄປຈັກ. ເຮີ້ຍ ໄອ້ຍາວຍັງບໍ່ທັນຮູ້ເດ້. ບໍ່ໄດ້ ເອີ ໄປ ເພິ່ນໄປໝູ່ກ່ອນ ເອີ ໄປໝູ່ກ່ອນ. ໄປຫາຂາກ້ອງໃຫ້ເດີ. ເອົາອີ່ຫຼີເດ້ ມື້ນີ້ເອົາໄດ້ນີ້ ຊົນຮອດເອົາໄດ້ນີ້. ອີຫຍັງກະໄດ້ ຢູ່ເພິ່ນນີ້ແຫຼະ ສອງຄົນເພິ່ນແຫຼະວ່າ ໂອ້ຍ ຊິຂ່າວດີເດ້ ແວະ ເອີ ແວະເອົາລາບນຳແມ່ເພິ່ນ ຍັງວ່າຢູ່ ຕຽມໂລດເດີວ່າ. ບໍ່ໄດ້ມີເງິນໃດເລື່ອງນີ້ວ່າ. ອ້າວ ຄືກັນຫັ້ນແຫຼະວ່າ. ບໍ່ເຂົ້າ ບໍ່ເຂົ້າກໍເຂົ້າແຕ່ກາເຟກໍໄດ້ ເອົາ ເຂົ້າ ເຂົ້າແຕ່ຄົນເຂົ້າ. ເອີ ເອົາຄົນກໍເອົາກັນ. ນ້ອງສາວບໍ່? ຫຼານສາວ. ໂອເຄເອື້ອຍ ໂອເຄ ມີວຽກຫຍັງກໍເຮັດເອົາໄດ້ເຮີ້ຍ. ນິວ ຈານ ເພິ່ນວ່ານິວ ຈານ ຈານ ເພິ່ນວ່າບໍ່ມີຄູ່ກໍເລີຍຊິບໍລິການໃຫ້. ອາຈານມາ ເພິ່ນຊິຈັດການໃຫ້ນີ້. ອາຈານມາ ເດ້ ຄົງບໍ່ບອກນ້ອງເພິ່ນ ເອົານ້ອງສາວມານຳເພິ່ນເນາະ. ເວົ້າອີ່ຫຼີຊະ ຕຸກກະຕານ້ອຍບໍ່ ລືມແລ້ວ. ມິນນີ້ ໂຕດຽວລະ 50. ຫຼາຍໆ ເອີ ເຮົາເຫັນ. ໂອ້ຍ ທາງແມ່ບໍ່ຫີນກາວເດ້ ເພິ່ນເຄີຍວ່າ ບາດອັນຕັ້ງໃຈຊິເຮັດແຕ່. ໂດຍ ສະບາຍດີເນາະ. ນັ່ງ ນັ່ງ ນັ່ງນີ້ເດີ ນີ້ເດີ ກາເຟນົມເດີ. ຢາຍກັນໄປນີ້. ເອື້ອຍບຸນເມືອແລ້ວບໍ່? ຄືເຮົາຂ່າວວ່າເມືອແລ້ວເນາະ ເພາະວ່າຕອນມານະເຫັນຢູ່ລົດລາວຈອດນີ້. ເອີ ນີ້ເຈົ້ານັ່ງທາງນີ້ກໍໄດ້ ດຽວອ້າຍມາຂ້າງນີ້. ອ້າຍເຄີຍຢູ່. ເອີ ເຈົ້ານັ່ງນີ້ ໂອເຄ ມາຂອງອ້າຍໂຕ. ເອີ ເອີ ໂອເຄ ນ້ອງນິວນັ່ງຫັ້ນ ໂອເຄ. ເອີ ມາ ມາ ເອີ ເອົາເຮີ້ຍ ກາເຟນົມມັນຄືບໍ່ຄືກັນເລີຍ ໂຕນີ້ຄື ໂອ້ ເພິ່ນບໍລິການເອງເລີຍເນາະ. ວ່າຢູ່ຢ່າໃຫ້ເຂົາໄດ້ຍິນເດ້ ຊຸມນີ້ນະ ເຂົາແຊວເບິດມື້ເຂົາໄດ໋. ໂອ້ ບໍ່ໄດ້ກໍ ໂອ້ ບໍ່ໄດ້ ບໍ່ຍອມເລີຍເນາະ. ເມົາບາດໜຶ່ງຍັງອອກອ້າຍນະ ເມົາບາດໜຶ່ງ ເຫຼົ້າຂາວ ເບຍບໍ່ໄຫວເດ້. ຖາມແລ້ວ ຖາມພໍ່ເຈົ້າແລ້ວ ຖາມພໍ່ເຈົ້າແລ້ວ ແວະມາເອົາລາບ ເປັນຈັ່ງໃດອ້າຍວ່າ. ລາວວ່າ ຍັງ ລາວວ່າ ມື້ອື່ນນີ້ໄປທາບທາມກ່ອນ ລາວວ່າ ຍັງບໍ່ແມ່ນມື້ຂໍ ລາວວ່າ ເພາະວ່າຊຸມເພິ່ນບໍ່ໄດ້ຈັກເດ້ ຊຸມເພິ່ນບໍ່ໄດ້ຈັກ ບໍ່ຈັກຮອດທາບທາມອີກນະ. ອັນມາທາບທາມກ່ອນເດີ ມາປຶບ ເດ້ນະ ຖາມເພິ່ນເອົາແລ້ວນີ້ວ່າ ອ້າຍເວົ້າເອົາ ເຈົ້າຂອງຍັງບໍ່ຮູ້ຫຍັງເລີຍ ເວົ້າມີແຕ່ພໍ່ແມ່ແບບຮູ້ຢູ່ວ່າ ເອີ ໃຫ້ຜູ້ໃຫຍ່ມາເວົ້າໄປເລີຍ. ອ້າຍໄປຊົນ ອ້າຍເວົ້າກັບພໍ່ເຖົ້າແມ່ເຖົ້າເອງໂລດ. ປ່ຽນໃຈແບບທັນທີເລີຍ ຜູ້ເຖົ້າ ເອົ້າ ຂ້ອຍລະວ່າ ໄປງານ ເຮັດງານນີ້ກ່ອນກັບມາ. ຜູ້ສາວໄປງານໄດ້ລັກມາຂໍແລ້ວນະ. ເພິ່ນເຮັດງານກ້ອງເດ້ຕອນນັ້ນ. ເດີ ຝາກມາເດີ ຝາກມາຫາ ນ້ອງນ້ອຍຝາກໝູ່ບຸນເພິ່ນນະ. ເພິ່ນມາບໍ່ໄດ້ ໂອ້ ກໍໄດ້. ແບັກ ຮູ້ຫຍັງແດ່ວະ? ແບບໃດ? ບໍ່ໄດ້ຮູ້ເດ້. ເດ້ ຖາມເບິ່ງນິວເດ້. ເຮົາຊິຊ່ອຍເຫຼົ້າຂາວເຮົານະ. ເຮົາຊິຊ່ອຍເຫຼົ້າຂາວເຮົາ. ດອງພັດໄຊ ດອງພັດໄຊວ່າ. ເຮົານະຊິຊ່ອຍເຫຼົ້າຂາວວ່າ. ມັນຈັ່ງເມົາງ່າຍວ່າ. ຈັ່ງເມົາງ່າຍ. ເພເດ້. ມັນເປັນຈັ່ງໃດ? ອ້າຍເບິ່ງເຈົ້າເວົ້າວ່າຮອດ 100 ປາຍ ບໍ່ຮອດດອກ. ແລ່ນຄືຊິອືດແບບໃດແບບໜຶ່ງ. ຮອດບໍ່? ແຕ່ວ່າເບິ່ງຄືບໍ່ໄວຫວາເນາະ. ຄືເຮັດຈຸລູຈຸລູຈຸລູຢູ່. ບໍ່ ເອົາແຕ່ລຽງອັນນັ້ນ ຂ້ອຍຈະບໍ່ຖື ເອົາແບບສີຜິວເຈົ້າຂອງຫັ້ນນະ. ເພາະວ່າ ນັ່ງແມ່ ນັ່ງແມ່. ຍັງບໍ່ທັນໄດ້ຊີມລາບແຊບຊ້ຳ. ເອົາໄດ້ ເອົາໄດ້. ມີຂ່າວນຳ. ອ້າຍເມືອໃສ່ເລີຍກັບພໍ່ເຖົ້າສອງຄົນ ຈ່ອຍ ຈ່ອຍ ໃສ່ກັບພໍ່ເຖົ້າເລີຍ. ຄົນລະປັ້ນບໍ່? ຄົນລະປັ້ນສອງປັ້ນ ລຽບຮ້ອຍ. ຄົນລະປັ້ນເລີຍ. ບໍ່ ນິວຕີ ຕີເພິ່ນວ່າ. ເບິ້ນ ເບິ້ນ. ເບິ້ນ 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 ເບິ້ນໄດ້. ເກງໃຈ ຢາກເບິ້ນແດ່ ບໍ່ຢາກເບິ້ນແດ່. ເຮີ້ຍ ນ້ອງນິວນັ້ນກິນກະປຸ້ນເປົ່າ ນ້ອງນິວນະ. ກິນຫຍັງເອີຍ? ຂອງຖາມຫຍັງກໍມີແຕ່ກິນບໍ່ໄດ້. ຂະໜາດເພິ່ນຊື້ໄປເອງ ເພິ່ນກິນກໍຍັງແບບ ບໍ່ໄດ້ລະ. ຄືຮູ້ກັນແຫຼະພີ່ນ້ອງເນາະ ນ້ອງນິວນະ ເພິ່ນແບບເປັນກົດໄຫຼຍ້ອນ. ຄົນຫຼາຍບໍ່? ຊັ້ນກໍຝາກເອົາກໍໄດ້ ມັນກໍບໍ່ໄດ້ມີນະ ທີມງານເຂົາອ້າຍເພິ່ນກໍບໍ່ໄດ້ຄ່ອຍມີນະ. ເຫັນແຕ່ເອື້ອຍບຸນນະ ລາວເມືອເອື້ອຍບຸນກະ ເພາະວ່າເຂົາອ້າຍເພິ່ນນັ້ນກະຢູ່ເໜືອເບິດນະ ເບິ່ງບໍ່ໄດ້ມີໃຜໃດ. ກິນ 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 ຕາມສະບາຍ. ມາ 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 ອ້າຍຈັບໃຫ້ກ່ອນ. ອ້າຍອີ່ມເຂົ້າແລ້ວໄດ໋ ອ້າຍອີ່ມເຂົ້າແລ້ວ ຢ້ານວ່ານ້ອງເບວຢາກ. ມາ ມາເບວ ໄດ້ບໍ່? ວ່າຊື້ລາບນຳຮ້ານເຈົ້າແຫຼະ ຊື້ເມືອກໍໃສ່ເລີຍວ່າຢູ່ ເວົ້າຫຼາຍໆ. ໜ້າຊິກິນໃຫ້ເພິ່ນຢູ່. ເປັນໃດ ແຊບບໍ່? ແຊບ. ຄືນນີ້ເມືອຮອດປຶບກໍເມຍຕຳໝາກຕ້ອງລັດເລີຍວ່າ ປ້າ ຄັກອີ່ຫຼີ. ຮະ? ໄດ້ ໂອ້ຍເນາະ ໂດຍ ສະບາຍດີ. ກັບເດີນ ກັບເດີນ ເອີ້ນມາອ້າຍພານ້ອງແວ່ ນ້ອງພາອ້າຍແວ່ ເຫັນວ່າເພິ່ນບໍ່ມີລູກບໍ່ມີເມຍ ກໍ 9 ໂມງ 10 ໂມງຍັງບໍ່ພາມາ. ຄືມື້ນີ້ກໍແປດ ເພິ່ນຍັງວ່າໄປຫາຜູ້ສາວດຸຢູ່ສວນນີ້. ໄປກັບຄົນໂສດ. ຊວນໄປຫາຜູ້ສາວ ໄປກັບຄົນໂສດນະ. ໜ້າຍັງໄຄແດ່ ແຕ່ຜູ້ມີເມຍກະໄອລີເພິ່ນນັ້ນແຫຼະ ໄປໄຄຢູ່. ບໍ່ປານໃດດອກ ແຕ່ວ່າມີກໍບໍ່ເຫຼືອເຮືອນແລ້ວ ຄໍຂາດແລ້ວ. ເຮືອນນ້ອງນ້ອຍຄືເກົ່າ. ບໍ່ ຍອມນ້ອງລິງເຂົາ ນ້ອງລິງນ້ອງນັ້ນນະ ຊ່ຳບໍ່ໄປ ແບບເວັນແດ່ເນາະ ມັນຄ່ອນຂ້າງທີ່ວ່າ ມັນບ້ານໜອງເດີນ ໜອງເດີນຢູ່ພຸ້ນ ເລີຍຕະຫຼາດນາກຸດຈານໄປ. ບັດຄືສົມມຸດເຮົາໄປ ບັດເຮົາໄປກໍບ່າຍໂມງ 2 ໂມງລະຊີ້ນະ. ມື້ນະເຮົາໄປ 4 ໂມງ. ບັດນີ້ 6 ໂມງປັບມັນຄ່ຳໝົດເດ້ບັດນີ້. ບັດ 6 ໂມງເຮົາມາ ບັດນີ້ມາກໍ ໂອ້ໂຫ ຄ່ຳນະ. ຢ້ານແຕ່ເຂດບ້ານເພິ່ນ ແຕ່ມາຮອດບ້ານເຮົາແລ້ວກໍບໍ່ເປັນຫຍັງ. ເພາະວ່າເຂດບ້ານເພິ່ນ ສົມມຸດວ່າເຈົ້າຂະຫຼອດ ປ້ອງສະໜາມນີ້ບໍ່ມີຜູ້ມານຳຫຼັງອະ. ບໍ່ ອັນຄືໄປແຖວນີ້ບັດມາຄານນີ້ແຫຼະ ມານຳກັນເດ້. ອັນຈະໄປພຸ້ນແຫຼະ ໃຄແນ່ວ່າ. ໂອ້ຍ ແຕ່ 9 ໂມງ 10 ໂມງຍັງຄົນເຕັມຢູ່ ຂາຍເປີດຢູ່. ລອງຢູ່ນິວ. ໄດ້ຢູ່ ອັນນີ້ໄດ້ຢູ່. ໄດ້ບໍ່? ໄດ້ ລອງເບິ່ງຊະ. ປາດໂທ້ ປະ ພີ່ນ້ອງເອີຍເນາະ ທາງບ່າວຕ້າເອງກໍຄືຊິໄດ້ຂໍໂຕຈົບຄລິບກ່ອນ. ຈັ່ງໃດກໍຂອບມົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາ ພີ່ນ້ອງເອີຍເນາະ. ນ້ອງເພິ່ນກໍ ຂ້ອຍລະວ່າກະຕຸ້ນແທ້ ໂອ້ ແມ່ນນະ ກະປິໃກ້ໆ ບໍ່ນຳຈ້ຳ ມັນຈ້ຳລູກໄຫຼ. ສະເອຍເດີເຈົ້າເດີ. ໄປພີ່ນ້ອງເອີຍເນາະ ເພາະວ່ານາທີເວລາກໍຍາວພໍສົມຄວນແລ້ວເນາະ ພີ່ນ້ອງເນາະ. ນ້ອງນ້ອຍເພິ່ນກໍຝາກມາໂມ້ນຳພໍ່ເຖົ້າພໍ່ຍາວ ພີ່ນ້ອງເນາະ. ເອົາ ສະບາຍດີເດີອ້າຍເດີ. ໂດຍ ເອົາ ເບິດສູ່ຜູ້ສູ່ຄົນ. ໂດຍ ສະບາຍດີ.